ດຽວຊິສອນ ນົບມືກ່ອນເນາະ. ສະບາຍດີ. ລອງເວົ້າເບິ່ງຢູ່. ສະບາຍດີ. ຝາກນ້ອງລັງ ຝາກນ້ອງລັງ ໃນຊ່ອງບ່າວຈັນນີ້ເດີ. ໃນຊ່ອງບ່າວຈັນນີ້ເດີ. ສອງຢ່າງນີ້ ນີ້ເນາະ. ເຄີຍກິນບໍ່ສອງຢ່າງນີ້? ບໍ່ເຄີຍ ກໍບໍ່ເຄີຍເຫັນອີກ. ບໍ່ເຄີຍເຫັນອີກ. ໂດຍ. ເອົ້າ ອັນນີ້ບໍ່ເຄີຍເຫັນຈັກເທື່ອບໍ່ນີ້? ໂດຍ. ອັນນີ້ເດ້ ອັນນີ້ມັນ ກ່ອງອີ່ຫຍັງ? ຈັກແລ້ວນີ້ ມັນເປັນໝີ່ເດ້ນ້ອງ ມັນເປັນໝີ່ເນາະ. ເປັນໝີ່ນີ້. ອັນນີ້ໝີ່ ເຈົ້າວ່າມັກ ເຈົ້າມັກກິນໝີ່ແມ່ນບໍ່? ໂດຍ. ອັນນີ້ເປັນນົມ ລະຫວ່າງນົມວີທາເກັນເນາະ ລາຄາ 30 ພັນ ກັບໝີ່ເນາະ ໝີ່ລົດຊາດເຜັດ ພີ່ນ້ອງເອີຍ ລາຄາ 15 ພັນເນາະ. ເຈົ້າຊິເລືອກອັນໃດ? ປຶບ ໃຫ ເບິ່ງຢູ່ຫັ້ນຂ້າງໃນມັນ. ຊິເຮັດເປັນຢູ່ບໍ່ບັດນີ້? ຊິກິນເປັນຢູ່ບໍ່? ຕົ້ມນ້ຳຮ້ອນເດີ ຕົ້ມນ້ຳຮ້ອນໄດ້ ເອົານ້ຳຮ້ອນຖອກລົງ ແລ້ວມັນກໍຊິມີເຄື່ອງປຸງມັນ. ເບິ່ງຢູ່ຂ້າງໃນມັນມີຫຍັງແດ່ນະ ດຶງອອກມາເບິ່ງຢູ່. ເອົາອີກແລ້ວ. ຮະ? ເອົາອີກແລ້ວ ຕົກໃຈ. ຮະ? ມີຫຍັງຫັ້ນ? ມີ ເອົ້າ ໂອ້ ເອົາອີກແລ້ວ ອັນນີ້ເອົາຍັບມາອີກແລ້ວເນາະ. ແມ່ນ ໃສ ຕັ້ງນີ້ ອັນໜຶ່ງຢູ່ 50 ນັບເບິ່ງ ນັບເບິ່ງ ນັບເບິ່ງດີໆ. ຕັ້ງໃຈ ຕັ້ງໃຈ. ອັນນີ້ 50 50 ອັນນີ້ເທົ່າໃດ? ແສນໜຶ່ງ ແສນໜຶ່ງ ມັນເທົ່າໃດ? ບໍ່ແລ້ວ. ນັບໃໝ່ ນັບໃໝ່. ນີ້ຂອງຝາກຈາກນ້ອງລັງ ໃຫ້ ຮະ? ໃຫ້ເມືອກິນ. ພີ່ນ້ອງເອີຍເນາະ ຂອງຝາກຈາກນ້ອງລັງ ຂອງຝາກຈາກນ້ອງລັງອັນນີ້. ໂດຍ. ເອົາໃຫ້ອ້າຍບໍ່? ໂດຍ ໃຫ້ອ້າຍມາກິນ. ໂອ້ຍ ຕົວເອງໄດ້ຊິກິນຫຍັງມື້ແລງ? ກິນໄກ່. ຮະ? ກິນໄກ່. ຫູ້ ໂອ້ ລືມແລ້ວນະ. ເອົາ ຕົ້ມໄຂ່ ແຕ່ ຕົ້ມໄຂ່ມື້ແລງນີ້. ໂດຍ. ມີແນວກິນແລ້ວ. ໂດຍ. ອັນນີ້ເອົາໃຫ້ອ້າຍ. ໂດຍ. ເອົາ ລອງເວົ້າໃໝ່ເບິ່ງຢູ່. ອັນນີ້ຂອງຝາກຈາກນ້ອງລັງ ຂອງຝາກ ໃຫ້ອ້າຍເອົາເມືອກິນ. ຂອງຝາກຈາກນ້ອງລັງ. ໂດຍ ໂອເຄ ຊະພີ່ນ້ອງ. ໂອ້ ໃສ່ເບິ່ງມາເນາະ. ໂອ້ ຂອບໃຈຫຼາຍໆ. ໂອ້ ໜໍ່ໄມ້ ມີແຕ່ໜໍ່ໄມ້ອ່ອນໆ ກໍຫວານເດ້ນີ້ເນາະ. ໜໍ່ໄມ້ຫຍັງນີ້? ໜໍ່ໄມ້ໄລ່. ໄມ້ໄລ່. ໂດຍ ເນາະ. ຂອບໃຈຫຼາຍໆເດີ. ໂດຍ. ຊິເອົາມາກິນກັບແຈ່ວມື້ແລງເນາະ. ໂດຍ. ກິນກັບຫຍັງມັນຈັ່ງຊິແຊບ? ກິນກັບປາແດກ. ກັບປາແດກແຊບແຮງນະ. ກິນກັບປາແດກ ກິນກັບແຈ່ວປາແດກ. ໂດຍ. ແຊບແຮງ. ໂດຍ. ເນາະ ເຈົ້າກິນຂຽດບໍ່? ເຈົ້າເວົ້າມື້ວານນີ້. ໂດຍ. ຂຽດກໍກິນ. ໂດຍ. ກົບເດ້? ກົບກໍກິນ. ກົບກໍກິນ. ໂດຍ. ພີ່ນ້ອງເອີຍ ອັນແບບໄກ່ເດ້ ໄກ່ກິນບໍ່? ກິນ. ກິນເນາະ. ແຕ່ວ່າສ່ວນຫຼາຍບໍ່ໄດ້ກິນ ບໍ່ມີເນາະ. ໂດຍ. ໄກ່ເຈົ້າມີຈັກໂຕ ໄກ່ເຈົ້າ? ໜຶ່ງ ແຕ່ວ່າມີລູກຫຼາຍ. ອໍ ມີແມ່ດຽວ. ໂດຍ. ລູກມັນລູກຈັກໂຕ? ລູກມັນຫົກວະ ຫົກໂຕ ເຈັດໂຕ ກໍແທ້ລະບັນໄດ. ແຕ່ວ່າມີແມ່ດຽວ ແຕ່ວ່າລູກມັນຫຼາຍເນາະ. ໂດຍ. ໂອ້ ພີ່ນ້ອງເອີຍ ໄກ່ແມ່ດຽວ ໄກ່ອັນນ້ອງທິງທີ່ອ້າຍອັນເອົາມາໃຫ້ລ້ຽງຕອນນັ້ນນະ ເບິດບໍ່? ຕາຍເບິດບໍ່? ຮະ? ແບບອັນດຽວກັນນີ້ແຫຼະເນາະ. ໂດຍ. ພີ່ນ້ອງເອີຍ ແມ່ເພິ່ນຊື້ໃຫ້ລ້ຽງຕອນນັ້ນຫຼາຍໂຕຢູ່ ແຕ່ວ່າມັນຖືກພາກເນາະ ເສຍເບິດວ່າຊັ້ນ ພີ່ນ້ອງເອີຍເນາະ. ໂອ້ ໄດ້ກິນໜໍ່ໄມ້ເດ້ຊະມື້ນີ້ ພີ່ນ້ອງເອີຍ ກຳລັງຊິເມືອ ນ້ອງເພິ່ນບອກເອີ້ນມາເອົາໜໍ່ໄມ້ມື້ນີ້ເນາະ. ເອີ້ນມາເອົາໜໍ່ໄມ້ ເອົາ ອັນນີ້ຝາກໄວ້ນີ້ກ່ອນເນາະ ຝາກໄວ້ນີ້ກ່ອນຊະ ພີ່ນ້ອງເອີຍ. ນີ້ເນາະ ດຽວເມືອຢ່າໃຫ້ອ້າຍລືມເດີເນາະ. ໂດຍ. ເນາະ. ໄຟຟ້ານີ້ມີຢູ່ເນາະ ຂອງໃນເຮືອນເຈົ້ານີ້ ກາງຄືນນີ້ຍັງມາໃຕ້ດອກໄຟດອກນີ້ໄດ້ຢູ່ເນາະ. ໂດຍ. ໃຊ້ຟຣີເດີພີ່ນ້ອງເດີເນາະ ລືມບອກພີ່ບອກນ້ອງ. ບ້ານນ້ອງເພິ່ນນີ້ຄືໄຟຟ້ານີ້ເພິ່ນໃຫ້ສິດພິເສດເນາະ ໃຊ້ຟຣີພີ່ນ້ອງເອີຍ ເນາະ. ກະຄືເວົ້າຫັ້ນແຫຼະພີ່ນ້ອງເອີຍເນາະ ໃຫ້ນ້ອງເພິ່ນອົດຢູ່ສາກ່ອນເນາະ ອີກຈັກມື້ນີ້ຊຸມເຈົ້າຕຽມເດີ ຕຽມເກັບເນາະ ເກັບເສື້ອຜ້າໃສ່ກະສອບໄວ້ເນາະ ເພື່ອບາດຮອດມື້ມັນແລ້ວເຮົາຈັ່ງເອົາລົງໄປ ມັນຈັ່ງງ່າຍເນາະ. ໂດຍ. ໃຫ້ຕຽມເກັບເສື້ອຜ້າແບບເອົາໄວ້ເປັນລະບຽບຫັ້ນແຫຼະພີ່ນ້ອງເອີຍເນາະ. ຊິໄດ້ມ້າງເຮືອນຫຼັງນີ້ເດ້ບາດນີ້ເນາະ. ກ່ອນຊິມ້າງກະຈັກຊິໄປຢູ່ໃສໄດ້ພີ່ນ້ອງເອີຍ ເຮືອນນ້ອງທິງກະເປື້ອນຊ້ຳເນາະ ມັນປຽກ ຢູ່ຕາລ່າງກະຊິເຮັດໃສເດ້ ຊິໄປນອນໃສເນາະບາດ. ກໍເຮືອນເຂົາແຫຼະ ຮະ ກໍຊຸມພວກ ເຮືອນຊຸມພວກຫົວຫຍອງແຫຼະ ແຕ່ກໍ ຂໍນອນນຳຕາລ່າງເຮືອນເພິ່ນກ່ອນ. ໂດຍ. ບັດຍາມລະພໍຊິເຮັດຕູບເອົານະ. ຄ່ອຍໆ ກໍເຂົາເອົາແລ້ວ ເອົາກໍໄດ້ ເອົາໃສ່ບັດເດີ ມ້າງ ບໍ່ໄດ້ກັ້ງເນາະ. ນີ້ປຸກຢູ່ໝ່ອງອັນ ໃກ້ຕົ້ນໝາກມ່ວງນີ້ເນາະ. ພີ່ນ້ອງ ກະວາງແຜນກັນກ່ອນ ຫົກສີ່ກໍໄດ້ນີ້ ຕັ້ງປະມານນີ້ ນີ້ ເຮັດແນວຄືສັງກະສີນີ້ເນາະ ຄືໂຮງສີນີ້ເນາະ. ແບບດຽວກັນ ແລ້ວກະພໍໄດ້ຊົນຢູ່ຫັ້ນ. ນ້ອງລັງກະ ນ້ອງທັນນີ້ຂຶ້ນໄປນອນນຳນ້ອງທິງແລ້ວເນາະ ແຕ່ວ່າຍັງແຕ່ພໍ່ແມ່ນີ້ກັບນ້ອງສາວຫຼ້ານີ້ ແລ້ວກະນ້ອງລັງນີ້ພີ່ນ້ອງເອີຍ. ບາງເທື່ອກໍໃຫ້ນອນເຮືອນນັ້ນກ່ອນ ໄດ້ຢູ່ດອກ. ເປັນອັນຄຳວ່າໃຫ້ເລືອກນອນ ເຈົ້າຊິນອນນຳໃຜ ນຳໝູ່ ໝູ່ ແມ່ນ ເພິ່ນນອນຢູ່ເຮືອນຫົວຫຍອງ ນອນນຳນ້ອງຫົວຫຍອງດີກວ່າ. ໂດຍ. ເພາະວ່າລາວມີແຕ່ຜູ້ຍິງເຮືອນລາວເນາະ. ໂດຍ. ເຮືອນລາວມີແຕ່ຜູ້ຍິງ ພີ່ນ້ອງເອີຍ. ວາງແຜນກັນກ່ອນພີ່ນ້ອງເອີຍ ເພາະວ່າກວ່າຊິເຮັດເຮືອນແລ້ວກະດົນນານເນາະ ຢ້ານນ້ອງເພິ່ນບໍ່ມີໝ່ອງຫຼັບໝ່ອງນອນ ຊັ້ນຊະ. ກະທາງນ້ອງລັງວ່າໄປນອນຢູ່ນຳນ້ອງຫົວຫຍອງກໍໄດ້ວ່າຊັ້ນເນາະ. ໂດຍ. ແມ່ເພິ່ນໃຫ້ນອນຢູ່ ແມ່ເພິ່ນວ່າຖ້າມ້າງເຮືອນແລ້ວມານອນເຮືອນເຮົາເດີ. ໂອ້ ແມ່ນ້ອງຫົວຫຍອງຫັ້ນບໍ່? ໂດຍ. ນອນເຮືອນເຮົາກ່ອນກໍໄດ້ເດີເນາະ ຖືກັນຢູ່ຊະພີ່ນ້ອງເອີຍເນາະ. ຂໍໃຫ້ຮັກສາມັກຄີກັນນັ້ນແຫຼະເນາະ ໝູ່ບ້ານເດີພໍ່ເດີ ເນາະ ມີຫຍັງກໍຊ່ອຍເຫຼືອກັນ ບໍ່ຢາກໃຫ້ຜິດໃຫ້ຖຽງກັນພີ່ນ້ອງເອີຍ. ຢ້ານມີເຈັດຫຼັງຄາເຮືອນເນາະ ໃຫ້ຖືກໃຫ້ສາມັກຄີກັນ ມັນຈັ່ງຢູ່ກັນມີຄວາມສຸກເນາະ. ນ້ອງລັງເນາະ ພີ່ນ້ອງເອີຍ ກະລຸ້ນກັນນັ້ນແຫຼະພີ່ນ້ອງເອີຍເນາະ ແຕ່ວ່າກະຍັງຂາດຫຼາຍຄືເວົ້າຫັ້ນແຫຼະ. ແຕ່ວ່າເອົາໄມ້ເອົາຕອກມາກ່ອນ ພໍສ່ຳໃດກໍເອົາສ່ຳນັ້ນກ່ອນເນາະ ອ້າຍເນາະ ເອົາເນາະພໍ່ເນາະ. ສິ່ງສຳຄັນນີ້ກໍຄືຄ່າຊ່າງແຫຼະພີ່ນ້ອງ ກ່ອນໝູ່ ຖ້າມີຄ່າຊ່າງປະມານ 25 ລ້ານ ເຮົາກໍຊິໄດ້ໃຫ້ເພິ່ນມາມ້າງເລີຍເນາະ. ຖ້າວ່າຍັງບໍ່ມີຄ່າຊ່າງແລ້ວ ເຮົາກໍຍັງບໍ່ພາວໃຫ້ເພິ່ນມ້າງເນາະ ເພາະວ່າຖ້າໄດ້ມ້າງແລ້ວມັນດົນເດ້. ຄັນມື້ໃດຊ່າງຊິມາມ້າງ ມາເຮົາມ້າງເລີຍ. ເອົາແບບນັ້ນເອົາເນາະ ເອົາແບບນັ້ນເອົາພີ່ນ້ອງເອີຍ. ເປັນໄງອ້າຍ ອັນເບິ່ງແລ້ວບໍ່ກີ້ນີ້ ອ້າຍເຈົ້າ? ເຫັນແລ້ວບໍ່? ເຫັນແລ້ວ. ເຫັນໂທລະສັບແລ້ວ? ໂດຍ. ລາວວ່າແນວໃດ ລາວວ່າແນວໃດອ້າຍເຈົ້າ? ລາວກໍວ່າ ໂອ້ຍ ເຈົ້າມີໂທລະສັບໃໝ່ແລ້ວບໍ່? ຕາເຮົານີ້ແຫຼະ. ດີໃຈນຳເດີເນາະ. ໂດຍ. ໂອ້ ພີ່ນ້ອງເອີຍ ເພາະວ່ານ້ອງເພິ່ນເສຍສະຫຼະໃຫ້ອ້າຍເນາະ ໃຫ້ອ້າຍໃຊ້ໂທລະສັບ ໂດຍທີ່ຕົວເອງບໍ່ມີກໍໄດ້ວ່າຊັ້ນພີ່ນ້ອງເອີຍເນາະ. ມື້ນີ້ທາງອ້າຍບໍ ຫຼືວ່າພໍ່ລຸງຈາກທາງບ່າວລຸງໜວດເພິ່ນເນາະ ໄດ້ເນລະມິດໃຫ້ນ້ອງເພິ່ນໄດ້ມີວ່າຊັ້ນຊະເນາະ. ແຕ່ວ່າຫຼັກໆ ນ້ອງເພິ່ນເລືອກມື້ນັ້ນນັ້ນ ຢາກໄດ້ຫຍັງແຮງທີ່ສຸດມື້ນັ້ນວ່າຊັ້ນເນາະ. ອັນນ້ອງວ່ານີ້ໄດ້ກໍມື້ນະ ຢາກໄດ້ຫຍັງແຮງກວ່າໝູ່ໃນຊີວິດ? ຢາກໄດ້ເຮືອນແຫຼະ. ຢາກໄດ້ເຮືອນເນາະ. ໂທລະສັບມັນບໍ່ສຳຄັນເທົ່າໃດນະ. ແຕ່ກໍໃຊ້ໄດ້ຢູ່ນະ ເນາະ. ແຕ່ວ່າເຮືອນນີ້ເຮົາບໍ່ມີເຮືອນຢູ່ນີ້ ເຮົາຮູ້ສຶກບໍ່ສະບາຍໃຈຄືເກົ່ານັ້ນແຫຼະ. ເພາະວ່ານອນແຕ່ລະມື້ບາດລະແວງເນາະ. ໂດຍ. ຈັກພາຍຸຝົນຊິຕົກຊິຫົວໃສ່ຫົວຊ່ຳໃດເນາະ. ແຕ່ວ່າກະໂທລະສັບກະສຳຄັນຄືກັນເນາະ. ໃຊ້ເບິ່ງ ໃຊ້ດິນ ໃຊ້ໂທຫາຄູ່ຫາຄົນເນາະ ຍາມເຈັບຍາມເປັນ. ກາງຄ່ຳກາງຄືນເນາະ. ເອົາເບີລາວບ່າວໄວ້ເດີ ມີບໍ່ເບີບ່າວ? ອັນເຈົ້າດິນໂທລະສັບເດີ ແອັດເປັນ ດຽວລາວບ່າວຊິສົ່ງເປັນໝູ່ເຈົ້າເດີ. ໂດຍ. ຢ້ານວ່າຍາມກາງຄ່ຳກາງຄືນມີອີ່ຫຍັງໂທຫາກັນເນາະ. ໂດຍ. ພີ່ນ້ອງ ມັນຈັ່ງງ່າຍ ເວລາ ອ້າຍ ມື້ນີ້ເຮົາບໍ່ໄດ້ຢູ່ເຮືອນເດີເນາະ. ໂດຍ. ເຮົາຊິໄປລ້ຽງງົວເດີ ມາ ເວລາອ້າຍມາແລ້ວ ມັນຈັ່ງບໍ່ເສຍເວລາ ພີ່ນ້ອງເອີຍເນາະ. ກໍຖືວ່າສຳຄັນເດ້ ໂຕນີ້ກໍໄດ້ເນາະ. ໂອ້ ເນາະ ຂອບໃຈເພິ່ນຫຼາຍໆ. ເອົ້າ ອ້າຍອອກໄປຊື້ສິ່ງຂອງມາແລ້ວເມື່ອກີ້ນີ້ເນາະ. ມີຢູ່ສອງຢ່າງໃຫ້ເລືອກ ຈັກຊິເພິ່ນຊິເລືອກຫຍັງ. ໄປ ຂຶ້ນເທິງໄປ ຂຶ້ນເທິງໄປເນາະ ຂຶ້ນເທິງເຮືອນ ຂຶ້ນເທິງເຮືອນເນາະ. ດຽວລາວບ່າວຊິເອົາໃຫ້ລອງເບິ່ງ ພີ່ນ້ອງເອີຍເນາະ. ເນາະ ຖືວ່າເປັນເອກະລັກຂອງນ້ອງເພິ່ນກໍແມ່ນເດ້ນີ້ ພີ່ນ້ອງ ເຮືອນຫຼັງນີ້ເນາະ. ຮູ້ຈັກນ້ອງລັງໃນເຮືອນຮ້າງຫຼັງນີ້ແຫຼະ ພີ່ນ້ອງເອີຍເນາະ. ອ້າຍເນາະ ພີ່ນ້ອງເນາະ ກະເອົາ ກະຍັງເວລາດົນນານເຕີບຢູ່ແຫຼະ ກວ່າຊິໄດ້ເຮືອນໃໝ່ວ່າຊັ້ນຊະ. ຈັ່ງໃດກະເອົາລຸ້ນໄປນຳກັນເນາະ ປ້າລຸງເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ. ຖ້າຜູ້ໃດຢາກໃຫ້ນ້ອງເພິ່ນສົມຫວັງເນາະ ໄດ້ເຮືອນງາມໆຢູ່ຄືໝູ່ວ່າຊັ້ນ ພີ່ນ້ອງເອີຍ ກະເບິ່ງຊົມເນາະ ເບິ່ງຊົມຊ່ອງນ້ອງນີ້ເດີຊັ້ນເນາະ. ໂດຍ. ຝາກ FC ເບິ່ງຢູ່ ຝາກນຳຊ່ອງອ້າຍນີ້ ລອງເວົ້າເບິ່ງຢູ່. ຝາກຕິດຕາມ ຊ່ອງບ່າວ ບ່າວຈັນແດ່ເດີ. ຝາກຕິດຕາມນ້ອງລັງໃນຊ່ອງບ່າວຈັນແດ່ເດີຊັ້ນ ເວົ້າຢູ່. ຝາກຕິດຕາມຊ່ອງນ້ອງລັງ ຊ່ອງບ່າວຈັນແດ່ເດີ. ໂອ້ ຍັງບໍ່ສົມບູນ ພີ່ນ້ອງເອີຍເນາະ. ອັນ ດຽວຊິສອນ ນົບມືກ່ອນເນາະ. ສະບາຍດີ ລອງເວົ້າຢູ່. ສະບາຍດີ. ຝາກນ້ອງລັງ ຝາກນ້ອງລັງ ໃນຊ່ອງບ່າວຈັນແດ່ເດີ. ໃນຊ່ອງບ່າວຈັນແດ່ເດີ. ລອງເວົ້າເອງຢູ່ບັດນີ້ ເລີ່ມຕົ້ນເລີຍ. ເລີ່ມຕົ້ນສະບາຍດີກ່ອນ. ສະບາຍດີ. ສະບາຍດີປ້າລຸງຊັ້ນ. ສະບາຍດີປ້າລຸງ. ເອົາ ເວົ້າໃໝ່ ເວົ້າໃໝ່ຊັ້ນ. ລອງໃໝ່. ອ້າຍຢ່າຫົວເດ້. ເອົາ. ໂອ້ຍ ເຮົາລືມລະ. ສະບາຍດີປ້າລຸງ. ສະບາຍດີປ້າລຸງ. ຝາກຕິດຕາມ ຕິດຕາມ ນ້ອງລັງ ນ້ອງລັງ ໃນຊ່ອງບ່າວຈັນແດ່ເດີ. ຊ່ອງບ່າວຈັນແດ່ເດີ. ໂອ້ຍ ເດີພີ່ນ້ອງເອີຍ ເຮົາຮຽນເວົ້າ ຮຽນເວົ້າເດີເນາະ. ເວົ້າເອງໃຫ້ເປັນແມ່ເນາະ. ເອົາ ເວົ້າອີກບາດໜຶ່ງ. ເລີ່ມຕົ້ນສະບາຍດີ. ສະບາຍດີ. ຝາກຕິດຕາມນ້ອງລັງຊ່ອງບ່າວຈັນແດ່ເດີ. ໂອ້ຍ ແລ້ວກັນພີ່ນ້ອງເອີຍເນາະ. ເອົາສ່ຳນີ້ກ່ອນມື້ນີ້ເນາະ. ມື້ໜ້າເດີ ມື້ໜ້າເວົ້າໃຫ້ເກັ່ງກວ່ານີ້ເດີ. ໂດຍ. ເຮົາກໍພະຍາຍາມຢູ່ ແຕ່ ມັນບໍ່ໄດ້ ມັນຄິດບໍ່ອອກ. ມັນເປັນຈັ່ງໃດ ມັນເປັນຈັ່ງໃດ? ມັນ ຮູ້ສຶກຄິດບໍ່ອອກ ບໍ່ໄດ້ຄິດເລື່ອງນີ້ເລີຍ. ມັນ ເຮົາບໍ່ໄດ້ເຄີຍຮຽນເລື່ອງນີ້ເນາະ. ແຕ່ກໍຢ່າໂທດເຮົາ. ບໍ່ເປັນຫຍັງເນາະ. ບໍ່ເປັນຫຍັງ ເຈົ້າບໍ່ຕ້ອງກົດດັນເນາະ. ເພາະວ່າບໍ່ມີໃຜໃນໂລກນີ້ຊິເກັ່ງມາແຕ່ເກີດເນາະ. ແຕ່ອ້າຍເອງແຕ່ກ່ອນກໍເວົ້າບໍ່ເປັນຄືກັນເດ້ເນາະ. ສະບາຍດີແລ້ວສະບາຍອີກ ເປີດຄລິບ 10 ເທື່ອຍັງບໍ່ໄດ້ຢູ່ເນາະ. ອາຍຄືເຈົ້ານີ້ແຫຼະ. ແບບອາຍ ເວົ້າຫຍັງກໍບໍ່ເປັນເດ້ພີ່ນ້ອງເອີຍເນາະ. ເອົາ ເຈົ້າໄດ້ສ່ຳນີ້ກໍຖືເກັ່ງແລ້ວເນາະ. ບໍ່ຕ້ອງຢ້ານເພິ່ນຮ້າຍ ບໍ່ຕ້ອງນັ້ນ ຕ້ອງຮຽນເວົ້າ ຄ່ອຍໆຄິດເດີ. ບໍ່ຕ້ອງກົດດັນພີ່ນ້ອງເນາະ. ອ້າຍສອນມື້ນີ້ພີ່ນ້ອງເອີຍເນາະ ສອນໃຫ້ນ້ອງເພິ່ນຮຽນເວົ້າເນາະ. ໂອ້ຍ ບາງເທື່ອມີໂທລະສັບແລ້ວເປັນເປີດຊ່ອງຢູທູບເປັນຂອງຕົວເອງອີກເດ້ນີ້ ເອົາບໍ່? ເຮັດເປັນບໍ່? ບໍ່ເປັນ ເຮົາເປັນຄົນຢ້ານ. ເອົ້າ ເປັນຖ່າຍຄລິບຕົວເອງໄປລ້ຽງງົວ ພົບພໍ້ກັບນ້ອງສາວນ້ອຍລ້ຽງງົວອີກແລ້ວ. ເອົາ ຝາກອັນເຟສເຈົ້າແດ່ເນາະ ເຟສອັນທີ່ລຸງໜວດເພິ່ນຕັ້ງໃຫ້ນີ້ເນາະ. ໂດຍ ຝາກອັນ ຊື່ເຟສນ້ອງແນວໃດ? ຊື່ວ່ານ້ອງລັງສາວລ້ຽງງົວ ເບິ່ງ ສາວນ້ອຍລ້ຽງງົວ ລືມ. ເອົາອັນ ຝາກອັນ ຝາກເຟສນ້ອງແດ່ເດີ. ຝາກເຟສນ້ອງແດ່ເດີ. ສາວ ສາວນ້ອຍລ້ຽງງົວເນາະ. ພີ່ນ້ອງໂທມາຫຼິ້ນມາແອ່ນນຳນ້ອງເພິ່ນໄດ້ເດີ. ໂດຍ ໄດ້. ເອີຍເນາະ ເອົາ ມື້ນີ້ທາງອ້າຍອອກໄປຊື້ສອງສິ່ງນີ້ມາໃຫ້ເຈົ້າເລືອກເນາະ. ເຈົ້າຊິກິນອີ່ຫຍັງອັນນີ້ພີ່ນ້ອງເອີຍເນາະ. ດຽວເດີ ລະຫວ່າງສອງຢ່າງນີ້ ນີ້ເນາະ. ເຄີຍກິນບໍ່ສອງຢ່າງນີ້? ບໍ່ເຄີຍ ນີ້ກໍບໍ່ເຄີຍເຫັນອີກ. ບໍ່ເຄີຍເຫັນອີກ. ໂດຍ. ເອົ້າ ອັນນີ້ບໍ່ເຄີຍເຫັນຈັກເທື່ອບໍ່ນີ້? ໂດຍ. ອັນນີ້ເດ້ ອັນນີ້ມັນ ກ່ອງຫຍັງ? ຈັກແລ້ວນີ້ ມັນເປັນໝີ່ເດ້ນ້ອງ ມັນເປັນໝີ່ເນາະ. ເປັນໝີ່ນີ້ ອັນນີ້ໝີ່ ເຈົ້າວ່າມັກ ເຈົ້າມັກກິນໝີ່ແມ່ນບໍ່? ໂດຍ. ອັນນີ້ເປັນນົມ ລະຫວ່າງນົມວີທາເກັດເນາະ ລາຄາ 30 ພັນ ກັບໝີ່ເນາະ ໝີ່ລົດຊາດເຜັດ ພີ່ນ້ອງເອີຍ ລາຄາ 15 ພັນເນາະ. ເຈົ້າຊິເລືອກອັນໃດ? ເອົາ ດຽວເດີເນາະ ລະຫວ່າງນົມກັບໝີ່ ນ້ອງນາງສາວນ້ອຍເພິ່ນຊິເລືອກອັນໃດ? ເອົາ ເລືອກເລີຍ ເລືອກໝີ່. ໂດຍ. ເປັນຫຍັງຄືເລືອກໝີ່? ມັກ ເອົາມາໃຫ້ ມັກກິນ. ໂດຍ. ລາວມັກກິນໝີ່ ພີ່ນ້ອງເອີຍເນາະ. ເຈົ້າກະຊິໄດ້ຮັບສົມໃຈເລີຍ ພີ່ນ້ອງເອີຍເນາະ. ເອົ້າ ເນາະ ເອົາໄວ້ຕົ້ມກິນ. ໄດ້ເດີ. ອັນນີ້ເປັນໝີ່ສຳເລັດຮູບເດີ. ໂດຍ. ເນາະ ບໍ່ເຄີຍເຫັນຈັກເທື່ອບໍ່? ບໍ່ເຄີຍເຫັນຈັກ ບໍ່ເຄີຍກິນບໍ່? ແກະເບິ່ງ ແກະເບິ່ງເນາະ ຊິເຮັດເປັນ ຊິກິນເປັນໄປບໍ່ບາດນີ້? ແກະເບິ່ງ ແກະເບິ່ງ. ປຶບ ໃຫ ເບິ່ງຢູ່ຫັ້ນຂ້າງໃນມັນ. ຊິເຮັດເປັນຢູ່ບໍ່ບາດນີ້? ຊິກິນເປັນຢູ່ບໍ່? ຕົ້ມນ້ຳຮ້ອນເດີ ຕົ້ມນ້ຳຮ້ອນໄດ້ ເອົານ້ຳຮ້ອນຖອກລົງ ແລ້ວມັນກໍຊິມີເຄື່ອງປຸງມັນ. ເບິ່ງຢູ່ຂ້າງໃນມັນມີຫຍັງແດ່ນະ ດຶງອອກມາເບິ່ງຢູ່. ເອົາອີກແລ້ວ. ຮະ? ເອົາອີກແລ້ວ ຕົກໃຈ. ຮະ? ມີຫຍັງຫັ້ນ? ມີ ເອົ້າ ໂອ້ ເອົາອີກແລ້ວ ອ້າຍ ຍັບມາອີກແລ້ວນະ. ໃສ່ໆໆ ເອົາເບິ່ງ ມີເງິນບໍ່ຫະ? ເບິ່ງຢູ່ ເບິ່ງຢູ່ ອອກມານັບເບິ່ງຢູ່. ເອົາອອກໂລດ ເອົາອອກໂລດເນາະ. ເປັນເງິນເຈົ້າໄດ໋ຫັ້ນ ພີ່ນ້ອງເອີຍເນາະ. ໂອ້ຍ ໂອ້ຍ ເປັນເງິນຂ້ອຍໄປໃສ ເອົ້າເນາະ. ໂອ້ ຊື້ໝີ່ບັດມີອັນນີ້ອີກແລ້ວ ອັນນີ້ພີ່ນ້ອງເອີຍ. ນ້ອງເພິ່ນວ່າເອົາອີກແລ້ວ ລາວວ່າ ພີ່ນ້ອງເອີຍ. ນັບເບິ່ງຢູ່ ນັບເບິ່ງຢູ່. ຮະ? ບໍ່ກ້າ. ບໍ່ເປັນຫຍັງເນາະ ເງິນເຈົ້າຫັ້ນແຫຼະ ອ້າຍເອົາໄວ້ ເອົາໃສ່ຫັ້ນຊື່ໆເນາະ. ນັບເບິ່ງ ນັບເບິ່ງ ນັບເປັນບໍ່ເງິນ? ບໍ່ເປັນ. ເອົາ ໃບຫຍັງອັນນີ້? ໃບ 50. ນີ້ ເອົານັບເບິ່ງມາ ເອົາຂຶ້ນມາ ຈັບຂຶ້ນມາເລີຍ. ໃສ່ ຕັ້ງນີ້ ໃບໜຶ່ງຢູ່ 50 ນັບເບິ່ງ ນັບເບິ່ງ ນັບເບິ່ງດີໆ. ຕັ້ງໃຈ ຕັ້ງໃຈ. ອັນນີ້ 50. 50. ເທົ່າໃດ? ແສນໜຶ່ງ. ແສນໜຶ່ງ ປະມານເທົ່າໃດ? ບໍ່ແລ້ວ. ນັບໃໝ່ ນັບໃໝ່. ໂອ້ ອັນນີ້ 50. 50 ແສນໜຶ່ງ. ໜຶ່ງ. ແສນຫ້າ. ນີ້ ແສນຫ້າແລ້ວເປັນຫຍັງ? ແສນຫ້າສິບແລ້ວເປັນຫຍັງບາດນີ້? ບໍ່ແລ້ວ ເຮົາບໍ່ຮູ້ເງິນ ເຮົາເວົ້າແລ້ວ ບໍ່ຮູ້ເງິນ. ບໍ່ຮູ້ບໍ່? ໂດຍ. ໂອ້ຍ ພີ່ນ້ອງ ເຈົ້ານັບຮອດບໍ່ 10? ນັບແຕ່ໜຶ່ງຮອດ 10 ບໍ່? ເຈົ້ານັບໜຶ່ງ ສອງ ສາມ ສີ່ ຫ້າ ຊິຮອດ ນັບເບິ່ງຢູ່ ນັບໃໝ່. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ຮອດຢູ່. ຮອດຢູ່ເນາະ. ໂດຍ. ອັນນີ້ໃບ 50 ເນາະ. ໂດຍ. ໃບ 50 ນັບເບິ່ງວ່ານັບໃໝ່ບາດນີ້ ເອົາຂຶ້ນມາໃໝ່ ດຽວຊິສອນ ດຽວຊິສອນເນາະ. 50 ແສນໜຶ່ງ ແສນຫ້າ 200,000 200,000 ແລ້ວແມ່ນຫຍັງ? 200,000. 250. 250,000 ເປັນຫຍັງບາດນີ້? 300,000 ເນາະ. 300,000 300,000 ແລ້ວແມ່ນຫຍັງອີກ? 350,000. ນີ້ກໍນັບເປັນຢູ່ເດ້ເນາະ. ໂອ້ຍ ໝໍນີ້ພີ່ນ້ອງເອີຍ 350,000 ເນາະ. ເປັນເງິນບາດໄທກໍປະມານ 500 ບາດ ພີ່ນ້ອງເອີຍເນາະ. ໂອ້ ໄດ້ເງິນ 500 ບາດເດີມື້ນີ້ ພີ່ນ້ອງເອີຍ ນ້ອງເພິ່ນເນາະ. ເອົາ ຈັບຂຶ້ນມາ ຈັບຂຶ້ນມາເນາະ ດຽວອ້າຍຖ່າຍຮູບນຳແດ່. ນີ້ພີ່ນ້ອງເອີຍເນາະ ເນາະ ເອົາເກັບໄວ້ເດີ. ໂດຍ ອັນນີ້ເປັນເງິນຂອງທາງແມ່ໃຈດີຈາກທາງປະເທດສະວິດເຊີແລນເນາະ. ເພິ່ນຢູ່ປະເທດສະວິດເຊີແລນ ເພິ່ນຝາກໃຫ້ທາງບ່າວຈັນມາມອບໃຫ້ເຈົ້າ ໂດຍ ເນາະ. ພໍດີແລ້ວສະບາດນີ້ ເອົາໄວ້ຊື້ບັດເຕີມເງິນເດີ. ຫຼາຍໂພດ ກໍເອົາໄວ້ ເອົາຊື້ບັດເຕີມເງິນ 50,000 ກາຍຫັ້ນກໍເກັບໄວ້ເນາະ. ເຈົ້າວ່າພວກຫັ້ນເງິນເຈົ້າຍັງມີເທົ່າໃດນະ? 300,000 ເອົາເຂົ້າອີກ 300,000 ເປັນເທົ່າໃດ? ໂອ້ ຫົກບໍ່? ຫົກ ຫົກເນາະ. ໂອ້ຍ ເນາະ 650,000 ເປັນ 650,000 ເນາະ. ໂດຍ ສາ ພີ່ນ້ອງເອີຍ ເກັບໄວ້ເດີ. ໂດຍ ເນາະ. ໂອ້ຍ ພີ່ນ້ອງເອີຍ ນ້ອງເພິ່ນກໍບໍ່ໄດ້ຮຽນເນາະ. ອັນນີ້ກໍບໍ່ໄດ້ຕັ້ງແກ້ງນ້ອງເພິ່ນເດີພີ່ນ້ອງເນາະ. ຕັ້ງໃຈຢາກມາສອນນ້ອງເພິ່ນເນາະ ໃຫ້ຮູ້ນັບ ໃຫ້ຮູ້ເງິນເດີເນາະ. ເຄີຍມີເງິນຫຼາຍທີ່ສຸດເທົ່າໃດ? ຮະ? ບໍ່ເຄີຍມີເງິນ. ແບບວ່າໄດ້ແຕ່ລະເທື່ອກະເທື່ອ 50 ເທື່ອ 40 50 ເນາະ. ຮອດບໍ່? ເຄີຍມີບໍ່? 200,000 ເຄີຍມີບໍ່? ບໍ່ເຄີຍ. ບໍ່ເຄີຍ. ໄດ້ເທື່ອ 40 50 ແລ້ວກໍເອົາໄປຊື້ເຂົ້າຊື້ນ້ຳໂລດເນາະ. ສ່ວນຫຼາຍນີ້ມີແຕ່ເກັບນຳແມ່ບໍ່ເງິນ? ແລະ ໄດ້ເງິນຫຼາຍໄປຊີ້ ໄດ້ຊິເອົາໄວ້ໃສບັດນີ້? ໄວ້ນຳແມ່. ໂອ້ ພີ່ນ້ອງເນາະ ນ້ອງເພິ່ນບໍ່ມີກະເປົາເປັນຂອງຕົວເອງເນາະ. ເອົາ ກະຫັດນ້ອງເພິ່ນສອນ ນ້ອງເພິ່ນກະຮູ້ຢູ່ດອກເງິນ ພີ່ນ້ອງເອີຍເນາະ. ຮູ້ຢູ່ ຮູ້ເບິດບໍ່ ອັນເງິນນີ້? ໃບນັ້ນໃບນີ້ຮູ້ບໍ່? ໃບແສນກໍຮູ້ຢູ່ເນາະ. ຮູ້ຢູ່ ໃບແສນ. ໃບ 50 ຮູ້ຢູ່. ໃບ 10,000 ເດ້? ຮູ້ຢູ່. ໃບ 5,000 ຮູ້ເບິດ. ແນ່ ພີ່ນ້ອງ ໂອເຄຢູ່ຊັ້ນເນາະ ພີ່ນ້ອງເນາະ. ອັນນີ້ມີ ເອົາໄວ້ຕົ້ມກິນເດີ. ໂດຍ. ຕົ້ມນ້ຳມັນຮ້ອນເດີ ເອົາມາຖອກໃສ່ໂລດ. ອັນນີ້ກະເອົານົມ ເອົາໄວ້ໃຫ້ເຈົ້າກິນຄືເກົ່າຫັ້ນແຫຼະເນາະ. ຂອບໃຈເດີ. ມາຫຍອກເຈົ້າດິນອີກກ່ອນ. ມາຫຍອກເຂົາ. ໂອ້ຍເນາະ. ຄືກັນລະ. ມັກຫຍອກ ມັກຫຍອກ. ໂດຍ ເຮົາກໍບໍ່ເຫັນນະວ່າເຂົາໃສ່ຕອນໃດ. ຕົກໃຈ ເນາະ. ກໍບໍ່ເປັນຫຍັງດອກ ເພິ່ນ ເພິ່ນນຶກວ່າໜໍ່ໄມ້ກັບເພິ່ນຊິໂທຢູ່ພຸ້ນລະ. ຮະ? ເພິ່ນເອົາໃສ່ໜໍ່ໄມ້ຮະ? ໂດຍ. ແລ້ວເຈົ້າຄິດວ່າໜໍ່ໄມ້ ແລ້ວເຈົ້າວ່າຊິຖອກຖິ້ມ? ໂດຍ. ໂອ້ຍ ບໍ່ໄດ້ ບໍ່ໄດ້ ເນາະ. ບໍ່ເຄີຍມີຄົນມາເຮັດແບບນີ້ຈັກເທື່ອເນາະ. ໂດຍ. ມີແຕ່ພວກອ້າຍນີ້ບໍ່? ໂດຍ. ແຕ່ເກີດມາມີບໍ່ ຄົນແບບວ່າມາເຊີໄພແບບຊີ້ມີບໍ່? ແບບ ມີຢູ່. ມີໃຜ? ແບບວ່າແຕ່ກ່ອນພຸ້ນນະ ແຕ່ເຈົ້າຍັງແລກໆພຸ້ນ. ບໍ່ມີ. ໂດຍ. ມີແຕ່ອ້າຍນີ້ບໍ່? ມີແຕ່ພວກອ້າຍນີ້ເນາະ. ໂດຍ. ເປັນຄັ້ງແລກພີ່ນ້ອງເອີຍ ເພິ່ນເອີ້ນເຊີໄພເດີເນາະ. ບໍ່ແມ່ນຫຍອກເດ້ເນາະ ເພິ່ນເຊີໄພເຈົ້າເນາະ. ໂອ້ຍ ຫຍອກ. ເອົາ ດີໃຈນຳພີ່ນ້ອງເອີຍເນາະ ໄດ້ເງິນ 500 ບາດ ຫຼືວ່າ 350,000. ຄວາມຈິງ 500 ບາດກໍບໍ່ຮອດ 300,000 ດອກເນາະ ແຕ່ວ່າອ້າຍເອົາເງິນອ້າຍເພີ່ມໃສ່ໃຫ້ມັນຮອດ 350,000 ເລີຍເນາະ. ບໍ່ເປັນຫຍັງ ເພາະຄວາມຈິງແລ້ວມັນ 325,000 ເນາະ ແຕ່ວ່າເອົາໃຫ້ເຈົ້າເລີຍ ເອົາໄວ້ເກັບໄວ້ເດີ. ໂດຍ. ເກັບໄວ້ໃຊ້ໃນຍາມຈຳເປັນ ໄວ້ຊື້ເຂົ້າເນາະ ເອົາໄວ້ຊື້ປາແດກແປ້ງນົວ ຊື້ໝາກພິກໝາກພາຍ ຊື້ສິ່ງທີ່ເຈົ້າຢາກໄດ້ຫັ້ນແຫຼະພີ່ນ້ອງເອີຍເນາະ. ຜູ້ຍິງນີ້ຈຳເປັນຫຼາຍຢ່າງເດ້ ຜູ້ຍິງເນາະ. ໂດຍ. ມີຫຍັງຕ້ອງໃຊ້ໃນກະໂຕເຈົ້າ ຈຳເປັນເລີຍ? ນອກຈາກດູແລຕົວເອງນີ້ແຫຼະ ເຮົາບໍ່ມັກ. ບໍ່ມັກ ບໍ່ມັກຫຍັງ? ບໍ່ມັກແຕ່ງ. ບໍ່ມັກແຕ່ງ. ໂດຍ. ບໍ່ໄດ້ແຕ່ງຫຍັງບໍ່? ບໍ່ໄດ້ໃສ່ຫຍັງບໍ່? ບໍ່ໄດ້ໃສ່. ຄຣີມທາໜ້າທາຫຍັງກໍບໍ່ມີ? ມີແຕ່ກັນແດດກັບ ມີຢູ່ເນາະ ມີໜ້ອຍດຽວແຫຼະ ແຕ່ເຮົາບໍ່ມັກທາ. ເວລາໄປລ້ຽງງົວລ້ຽງຫຍັງກໍໄປເລີຍ? ໂດຍ ບໍ່ມັກທາ. ຕື່ນມາແລ້ວກໍລ້າງໜ້າລ້າງຫຍັງແລ້ວກໍບໍ່ໄດ້ທາຫຍັງບໍ່? ໂດຍ ບໍ່ໄດ້ທາ. ໂອ້ ພີ່ນ້ອງເອີຍເນາະ ເປັນຜູ້ຍິງທີ່ແບບລຽບງ່າຍເນາະ ບໍ່ຕ້ອງຫຍັງມາກມາຍ. ຢາແຫຼະເນາະ. ຮະ? ເຮົາບໍ່ມັກທາ ເຂົາບອກວ່າ ຈະເປັນຫຍັງເຈົ້າຄືບໍ່ມັກທາແປ້ງ? ອ້າວ ເປັນຫຍັງຄືບໍ່ມັກທາ? ບໍ່ມັກ ເພາະວ່າເຮົາຂາວເພາະແປ້ງຫັ້ນແຫຼະ. ຜົມຍາວໆ. ແບບວ່າມັນຂາວເພາະແປ້ງຊື່ໆ. ໂດຍ. ເອົາເຜື່ອແລ້ວກໍດຳອີກ ເນາະ ເຜື່ອເຮົາລ້າງແປ້ງອອກກໍດຳຄືເກົ່າ. ໂດຍ. ກໍເລີຍນ້ອງເພິ່ນກໍເລີຍບໍ່ຕ້ອງ ບໍ່ໄດ້ ບໍ່ມັກທາບັດນີ້ເນາະ. ໂດຍ. ແບບທຳມະຊາດຊະ. ພີ່ນ້ອງເອີຍ ຄິ້ວຄາງ ສະຕິກ ຊິຫຍັງກໍບໍ່ໄດ້ເຄີຍບໍ່? ເວົ້າງ່າຍໆນີ້ ເຈົ້າອາບນ້ຳແຕ່ລະມື້ນີ້ມີແຕ່ສະບູ. ໂດຍ. ຢາສີຟັນ. ໂດຍ. ກັບຢາສະຫົວ. ໂດຍ. ມີແຕ່ຊ່ຳນັ້ນເນາະ. ຮັກສາຕົວເອງໃຫ້ສະອາດ. ອື່ນບໍ່ຄ່ອຍ. ແຕ່ວ່າອາບນ້ຳອາບໃນ ສະສະບູສະມັນໃຫ້ມັນສະອາດ ແລ້ວກະເລື່ອງແຕ່ງໜ້າແຕ່ງຕານີ້ແມ່ນບໍ່ເຄີຍເນາະ. ໂດຍ. ນ້ອງເພິ່ນອາດຈະຍັງນ້ອຍຢູ່ພີ່ນ້ອງເອີຍ ຍັງບໍ່ທັນຮູ້ຄວາມສວຍຄວາມງາມເນາະ. ກະບາດພຸ້ນແຫຼະ ບາດເຈົ້າໃຫຍ່ຂຶ້ນມາຈັກໜ້ອຍ ເຈົ້າກໍຕ້ອງເຮັດເນາະ. ໂດຍ ຕ້ອງທາ ເຮັດຫຍັງໄງ ຈັກໜ້ອຍພຸ້ນແຫຼະ. ອັນນີ້ໄວເຈົ້າຍັງບໍ່ທັນຮອດເດີເນາະ ອີກຈັກໜ້ອຍ ໂອ້ຍ ເຫັນບໍ່ ຄົນນ້ອຍໆເຂົາກໍທາເບິດ ເນາະ. ເປັນຫຍັງເພິ່ນຄືບໍ່ມັກທາ? ຜູ້ລາງຄົນນ້ອຍໆກໍທາເນາະ. ໂດຍ. ພີ່ນ້ອງເອີຍ ເອົາ ເກັບໄວ້ຫັ້ນແຫຼະ ສາພີ່ນ້ອງເອີຍ ໄວ້ຊື້ສົ້ງຊື້ເສື້ອເນາະ. ໂດຍ. ມີຈັກໂຕແລ້ວບາດນີ້ເສື້ອນີ້? ສອງ. ສອງ. ອໍ ເສື້ອໃໝ່ມີບໍ່? ມີຄົນຊື້ມາໃຫ້ຢູ່ບໍ່? ມີ. ໃຜຊື້ມາໃຫ້? ໂອ້ ໄດ້ເສື້ອໃໝ່ອີກ. ເສື້ອໃໝ່ ສິ້ນ ແລ້ວກະ ສິ້ນໃໝ່ ເກີບໃໝ່. ເກີບໃໝ່. ໂດຍ. ໂອ້ ຄັກໆໆ ສະພີ່ນ້ອງເອີຍເນາະ. ເອົາ ມື້ນີ້ມີແຕ່ຊິໃຫ້ຂອບໃຈແມ່ເພິ່ນແດ່ບາດນີ້ ແມ່ໃຈດີຈາກຕ່າງປະເທດເດີ. ໂດຍ. ຄືວ່າຢູ່ປະເທດສະວິດເຊີແລນນີ້ແຫຼະພີ່ນ້ອງເອີຍເນາະ. ເອົາ ຕັ້ງໃຈໃຫ້ເວົ້າເອງເດີບັດນີ້ ຊິບໍ່ບອກເດີບັດນີ້ເດີ. ບໍ່ຮູ້ແລ້ວ ບໍ່ບອກ. ເອົາ ກໍຂອບໃຈເດີແມ່ໃຈດີທີ່ຝາກເງິນມາໃຫ້ນ້ອງລັງເນາະ. ຂອບໃຈ ຂໍໃຫ້ແມ່ຢູ່ດີມີແຮງ ໃຫ້ໝັ້ນໃຫ້ຍືນເດີຊັ້ນເນາະ. ເອົາ ເວົ້າເບິ່ງຢູ່ ລອງຕັ້ງໃຈເນາະ. ນົບມືເນາະ. ໂດຍ. ເວົ້າໄດ້ບໍ່? ໂດຍ ເວົ້າເລີຍ. ຂອບໃຈເດີຊັ້ນ. ຂອບໃຈເດີ. ທີ່ຝາກເງິນມາໃຫ້ລູກ. ທີ່ຝາກເງິນມາໃຫ້ລູກ. ຂໍໃຫ້ແມ່ຈົ່ງຢູ່ດີມີແຮງ. ຂໍໃຫ້ແມ່ຈົ່ງຢູ່ດີມີແຮງ. ໃຫ້ໝັ້ນໃຫ້ຍືນເດີຊັ້ນ. ໃຫ້ໝັ້ນໃຫ້ຍືນເດີ. ເອົາ ລອງເວົ້າເອງຢູ່ ຝຶກເອງລອງເບິ່ງຢູ່. ຂອບໃຈເດີ. ຂອບໃຈເດີທີ່ຝາກເງິນມາໃຫ້ລູກ. ຂໍໃຫ້ແມ່ຢູ່ດີມີແຮງ. ແລ້ວກໍຢູ່ໝັ້ນຈົ່ງຍືນ. ໂດຍ ເອົາ ສາທຸ. ສາທຸ. ເນາະ ໂອ້ຍ ໄດ້ຢູ່ ແຄ່ນ້ອງເພິ່ນຍັງອາຍຢູ່ນີ້ພີ່ນ້ອງເອີຍເນາະ. ບໍ່ຕ້ອງອາຍເດີມື້ໜ້າເດີເນາະ. ຊິປະມານນີ້ແຫຼະເນາະ. ບາງຄົນເພິ່ນນັ້ນ ເພິ່ນຜູ້ນີ້ເຮົາກໍເລີຍລືມເລີຍນະ. ອັນນີ້ເພິ່ນບໍ່ໄດ້ໃຫ້ບອກຊື່ເນາະ. ເພິ່ນເຫັນເຈົ້າໃນຄລິບອ້າຍແລ້ວເພິ່ນວ່າ ໂອ້ຍ ຢາກຊ່ອຍເຈົ້າ. ເພິ່ນບໍ່ໄດ້ຢາກອອກຊື່ອອກສຽງພີ່ນ້ອງເອີຍເນາະ ເພິ່ນກໍເລີຍຝາກເງິນມາໃຫ້ເດີເນາະ. ມື້ນີ້ກໍດີໃຈນຳເຈົ້າເນາະ ໄດ້ໂທລະສັບໃໝ່ ໄດ້ທັງເງິນໃຊ້ອີກ. ໂອ້ຍ ພີ່ນ້ອງເອີຍ ຍັງຊິມີຫຼາຍຢ່າງຢູ່ຊິໃຫ້ຂອບມົກຂອບໃຈເນາະ. ມີແຕ່ວ່າງໆ ນັ່ງຢູ່ຜູ້ດຽວກໍຮຽນເວົ້າເດີ. ໂດຍ. ຂອບໃຈເດີ ຜູ້ໃຫຍ່ໃຈດີທີ່ຝາກເງິນ ຫຼື ຝາກສິ່ງຂອງມາໃຫ້ເນາະ. ໂດຍ ຮູ້ແລ້ວ. ຂໍໃຫ້ຢູ່ດີມີແຮງເດີ ໃຫ້ໝັ້ນໃຫ້ຍືນເນາະ. ໂດຍ. ປະມານນັ້ນເດີ ມື້ໜ້າເດີ. ໂດຍ. ເຮັດຮຽນເວົ້າເອງເດີມື້ໜ້າເດີ. ໂດຍ. ມື້ໜ້າອ້າຍບໍ່ບອກແລ້ວບາດນີ້ ຊິໃຫ້ບອກ ຊິໃຫ້ຂອບໃຈເອງເດີມື້ໜ້າ. ເດີ ເອົາ ໂອເຄຊັ້ນເນາະ ທາງອ້າຍຊິເມືອກ່ອນເດີບາດນີ້. ໂດຍ. ມື້ອື່ນພຸ້ນແຫຼະຊິມາໃໝ່. ໂດຍ. ເນາະ ຄຳວ່າເຈົ້າໄປລ້ຽງງົວກະຊິໄດ້ຖ້າເຈົ້າກ່ອນເນາະ ຖ້າເຈົ້າບໍ່ໄດ້ໄປລ້ຽງງົວກະຊິໄດ້ພໍ້ກັນມື້ໜ້າເດີ. ມື້ນີ້ທາງອ້າຍຂໍໂຕກ່ອນເນາະ ພໍ້ກັນໃໝ່ເດີ. ໂດຍ ສະບາຍດີ. ສະບາຍດີ. ຂອບໃຈເດີປ້າລຸງທຸກຄົນ. ຂອບໃຈເດີປ້າລຸງທຸກຄົນ ທີ່ຕິດຕາມນ້ອງ. ທີ່ຕິດຕາມນ້ອງ. ຂອບໃຈຫຼາຍໆ. ຂອບໃຈຫຼາຍໆ. ສະບາຍດີ. ສະບາຍດີ. ແບບນັ້ນແຫຼະ ປະມານນັ້ນເດີເນາະ ບໍ່ມີຫຍັງມາກມາຍພີ່ນ້ອງເອີຍ ບໍ່ຕ້ອງຢ້ານເນາະ. ອ່ະ ເນາະ ໄປກ່ອນມື້ນີ້ ນີ້ເຂົາ ບ່າວບຸນເພິ່ນມາອີກແລ້ວພີ່ນ້ອງເອີຍເນາະ. ໄປ ເອົາໝາກລະເບີດມາກ່ອນ ດຽວມັນຊິແຕກ. ໂອ້ຍ. ມັນຊິແຕກໃສ່ເຈົ້າເດ້. ລືມແລ້ວ. ລືມ. ໂອ້ຍ ນ້ອງເພິ່ນກໍໄອ້ເລື່ອງສາພີ່ນ້ອງເອີຍເນາະ ໃຫ້ເວົ້າຫຍັງກໍເວົ້າ ນ້ອງເພິ່ນຍັງບໍ່ເຂົ້າທາງສັງຄົມທາງເຮົາປານໃດພີ່ນ້ອງເອີຍ ກະບໍ່ເປັນຫຍັງເນາະ. ນ້ອງເພິ່ນຄ່ອຍຮຽນຮູ້ໄປພີ່ນ້ອງເອີຍ ກະຫຍອກນ້ອງເພິ່ນໜ້ອຍໜຶ່ງເນາະ. ກະຂອບອົກຂອບໃຈຫຼາຍໆພີ່ນ້ອງເອີຍເນາະ ກະຂອບພະຄຸນທາງແມ່ໃຈບຸນພີ່ນ້ອງເອີຍ ແມ່ໃຈດີຈາກທາງຝັ່ງຕ່າງປະເທດເນາະ ທາງສະວິດເຊີແລນ. ກະຂໍໃຫ້ແມ່ຈົ່ງຢູ່ດີມີແຮງເດີແມ່ເດີເນາະ ຂອບອົກຂອບໃຈຫຼາຍໆ ທີ່ຊັບພອດນ້ອງລັງພີ່ນ້ອງເອີຍ ດ້ວຍເງິນ 500 ບາດພີ່ນ້ອງເນາະ. ກະຂອບພະຄຸນແມ່ຫຼາຍໆ ຂໍໃຫ້ແມ່ຈົ່ງຢູ່ດີມີແຮງ ຈົ່ງມີຄວາມສຸກຄວາມຈະເລີນເນາະ ສຸກກາຍສະບາຍໃຈ ປາດຖະໜາສິ່ງໃດຂໍໃຫ້ສົມໃຈບັງ ດັ່ງໃຈປາດຖະໜາເດີເນາະ. ເອົາ ສະບາຍດີເບິດສູ່ຄູ່ສູ່ຄົນ ຂອບອົກຂອບໃຈເດີທີ່ຕິດຕາມນ້ອງເພິ່ນ ໃຫ້ທາງພວກເຮົາມີກຳລັງໃຈເຂົ້າມາຫານ້ອງເພິ່ນພີ່ນ້ອງເອີຍເນາະ. ລຸ້ນກັນວ່ານ້ອງເພິ່ນຊິໄດ້ຫຍັງຈາກທີມງານຂອງພວກເຮົາເນາະ ກະເບິ່ງກັນອີກຕື່ມພີ່ນ້ອງເນາະ. ຄລິບນີ້ບ່າວຈັນຂໍໂຕກ່ອນແລ້ວເນາະ ສະບາຍດີ ສະຫວັດດີເດີເນາະ ເບິດສູ່ຄູ່ສູ່ຄົນເນາະ ເຈີກັນໃໝ່ພີ່ນ້ອງ ບາຍ.